ຄືຢູ່ຮ້ານທີ່ວ່າຄູດອຍໄປຕິດໜີ້ຫັ້ນ ມັນບໍ່ມີພີ່ນ້ອງ ມັນບໍ່ມີ ແລ້ວກະບັດນີ້ມັນມີບ່ອນອື່ນ ເພາະວ່າຮ້ານມັນເປັນຄົນລະອັນກັນ ກໍຄືປະຕູປອກເຫຍື່ອມັນຕ້ອງເປັນຮ້ານເຟີນີເຈີນະ ແລ້ວບັດນີ້ຄູດອຍໄປຖາມຕິດໜີ້ມັນບໍ່ໄດ້ພີ່ນ້ອງ ກໍເລີຍເຮັດໃຫ້ບ້ານຂອງຄູດອຍນີ້ຄາ ດຽວນີ້ເນາະ. ຖ້າຫາກວ່າຮ້ານບ່ອນທີ່ວ່າຄູດອຍໄປຕິດໜີ້ຫັ້ນມັນມີ ກໍຄືຄູດອຍຈະຕິດໜີ້ຢູ່ຫັ້ນ ແລ້ວກະໃຫ້ເພິ່ນມາໃສ່ໃຫ້ ມັນກໍແລ້ວເນາະ. ແລ້ວບັດນີ້ຮ້ານບ່ອນຫັ້ນ ບ່ອນທີ່ວ່າຄູດອຍໄປຕິດໜີ້ມັນບໍ່ມີ ແລ້ວກະເຮັດໃຫ້ຄູດອຍບໍ່ມີປະຕູປອກເຫຍື່ອໃສ່ ບັດນີ້ກໍເລີຍບໍ່ໄດ້ຢູ່ເຮືອນໃໝ່. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ. ກະດຽວນີ້ເນາະ ຄູດອຍຢູ່ທີ່ນີ້ ພົມແດນລາວໄທພີ່ນ້ອງ ຢູ່ແຄມແມ່ນ້ຳຂອງ ຟາກນັ້ນກະຟາກໄທ ຟາກນີ້ກະຟາກລາວເນາະພີ່ນ້ອງ. ຟາກນັ້ນກະຄືເປັນອຳເພີຊຽງຂອງ ຈັງຫວັດຊຽງລາຍເນາະ. ຝັ່ງນີ້ກະເປັນເມືອງຫ້ວຍຊາຍ ແຂວງບໍ່ແກ້ວພີ່ນ້ອງເອີຍເນາະ. ຕອນນີ້ຄູດອຍກະຢູ່ນຳລູກອຸ້ງອິງເນາະ. ນີ້ ປາໂທ້ ກຳລັງກິນເຂົ້າ ສະບາຍດີເດ້ ສະບາຍດີເດ້ ສະບາຍດີ. ລືມແລ້ວ ສະບາຍດີ. ມາ ສະບາຍດີກ່ອນ ມາ ສະບາຍດີກ່ອນ ເຈນີ້ ເຈນີ້ ສະບາຍດີ. ປ້າ ເກືອບບໍ່ໃສ່ ກິນເຂົ້າ ກິນເຂົ້າກັບຫຍັງເບິ່ງ ພໍ່ເບິ່ງ. ໂອ້ ກິນເຂົ້າກັບເກືອ. ສະບາຍດີກ່ອນ ມາ ສະບາຍດີ. ເມື່ອກີ້ຂາຈັບເຂົ້າພີ່ນ້ອງເອີຍ. ບາຍບາຍ ບາຍບາຍ ເຮັດບາຍບາຍເບິ່ງ ບາຍບາຍ. ນ້ອຍໆເດ້ ນ້ອຍໆເດ້ ນ້ອຍນີ້ນ້ອຍ ນ້ອຍໆເດ້ ເອົາ ນ້ອຍນີ້ນ້ອຍ ເຮັດຫຍັງຈັ່ງນັ້ນ ເອົາ. ໄປຫາແມ່ເດີເນາະ. ກະມື້ນີ້ຄູດອຍຈະພາພໍ່ແມ່ພີ່ນ້ອງມາເບິ່ງເນາະ ກະຄືຈະມາອັບເດດການສ້າງບ້ານຂອງຄູດອຍເນາະພີ່ນ້ອງເນາະ ວ່າມັນໄປຮອດຂັ້ນໃດແລ້ວ ແລ້ວກະເຮົາຈະເຮັດຕໍ່ ຫຼືວ່າຈະໂຈະໄວ້ສ່ຳນີ້ເນາະ. ນີ້ເນາະ ຕົວນີ້ກະຄືເຮົາລົງສີລົງຫຍັງເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ດຽວຈະພາພີ່ນ້ອງມາທາງນີ້ກ່ອນ. ມາ ນ້ອງອິງມາ ມາ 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 ມາຫາພໍ່. ນີ້ ກິນເຂົ້າ ກິນເຂົ້າບາຍເກືອພີ່ນ້ອງເອີຍ. ນີ້ແມ່ນຖ້ວຍແມ່ນບ່ວງຫຍັງປະຢູ່ນີ້ເນາະ. ນີ້ ອັນນີ້ກໍເປັນບ່ອນຫຼັບບ່ອນນອນຂອງພໍ່ແມ່ລູກເຮົາ. ນີ້ນ້ອງພິງກຳລັງກວາດເຮືອນ. ປາໂທ້ ກໍຄືດຽວນີ້ຄູດອຍກັບລູກກັບເມຍຍ້າຍມາຢູ່ເຮືອນໃໝ່ເປັນທີ່ຮຽບຮ້ອຍເນາະພີ່ນ້ອງ. ແຕ່ເຮົາຍັງບໍ່ໄດ້ນອນຢູ່ທີ່ເຮືອນເທິງ ກໍຄືເຮົາຍັງນອນຢູ່ທີ່ເຮືອນຄົວ. ກໍຄືເຮືອນຄົວມັນນ້ອຍພີ່ນ້ອງເນາະ. ນີ້ເຕັມແຕ່ເຄື່ອງເຕັມແຕ່ຂອງ ກະບ່ອນນອນທາງນັ້ນ ທາງນີ້ກະ ໂອ້ໂທ້ ນ້ອງພິງກຳລັງແຕ່ງກິນ. ພິງເຮັດຫຍັງກິນ? ສະບາຍດີ. ສະບາຍດີ ເນາະ. ນີ້ບ່ອນນອນກໍເອົາສາດມາປູ ແລ້ວກໍເອົາຕົວນີ້ມາປູນອນໄດ້ພີ່ນ້ອງເອີຍເນາະ. ນີ້ ອັນນີ້ມັນເຄື່ອງຂອງເຮົາ ມາຍຸມາຍະໜ້ອຍໜຶ່ງພີ່ນ້ອງ ເພາະວ່າເຮືອນມັນນ້ອຍ ບໍ່ຮູ້ຈະຈັດສັນແນວໃດເນາະ. ດຽວຈະພາພໍ່ແມ່ພີ່ນ້ອງມາເບິ່ງເຮືອນໃຫຍ່ ແລ້ວກະດຽວຫຼັງຈາກຣີວິວເຮືອນໃຫຍ່ ແລ້ວກະຄູດອຍຈະອະທິບາຍວ່າເປັນຫຍັງເຮົາຈຶ່ງມານອນຢູ່ບ່ອນນີ້ນະ ນອນຢູ່ເຮືອນຄົວ ເປັນຫຍັງເຮົາບໍ່ນອນຢູ່ເຮືອນໃຫຍ່ເນາະ. ນີ້ກໍຄືເຮົາ ລົງຊອກລົງສີເປັນທີ່ຮຽບຮ້ອຍພີ່ນ້ອງເອີຍ. ນີ້ກະໄຟຟອກໄຟຟ້າເຮົາກໍຕໍ່ມາເປັນທີ່ຮຽບຮ້ອຍ ຍັງເຫຼືອແຕ່ນ້ຳປະປາພີ່ນ້ອງເອີຍເນາະ ວ່າຄູດອຍສະເໜີ ກະຍັງບໍ່ທັນໄດ້ເທື່ອ ແຕ່ວ່າບໍ່ຮູ້ວ່າມັນຈະຖືກ ຫຼືວ່າມັນແພງພີ່ນ້ອງເນາະ. ກໍຄືໄຟໂຕນີ້ນີ້ ຖ້າຫາກວ່າເປັນຊ່າງໄຟເພິ່ນມາເຮັດນີ້ກະໜ້າຈະແພງພີ່ນ້ອງ ແຕ່ວ່າໂຕນີ້ຄູດອຍຊື້ແຕ່ເຄື່ອງມື ຊື້ສາຍໄຟ ຊື້ເສົາໄຟໂຕນີ້ມາ ກໍຄືເປັນໝູ່ຂອງຄູດອຍມາດຶງໃຫ້ ມາຕໍ່ໃຫ້ເນາະ ກໍຄືຢູ່ໃນຫໍໃນເຮືອນແມ່ນຫຍັງ ແມ່ນໝູ່ຂອງຄູດອຍມາເຮັດໃຫ້ໝົດພີ່ນ້ອງເນາະ ເລີຍບໍ່ໄດ້ເສຍຄ່າມື. ນີ້ ກໍຄືລົງສີເປັນທີ່ຮຽບຮ້ອຍ. ນີ້ບ່ອນຄູດອຍມາຂຶ້ນເນາະ ດຽວຄູດອຍຈະມາຂຶ້ນຢູ່ບ່ອນນີ້ ແລ້ວກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງທາງໜ້າເຮືອນ. ໂດຍ ລຸງອິງມານຳພີ່ນ້ອງເອີຍ. ນີ້ ເຮືອນກະຈະປະມານນີ້ ຫຼັງຈາກເຮົາທາຊອກທາສີແລ້ວ. ໂດຍລູກ ຫຼັງຈາກເຮົາທາຊອກທາສີແລ້ວພີ່ນ້ອງເອີຍເນາະ. ດຽວຈະພາພໍ່ແມ່ພີ່ນ້ອງເບິ່ງທາງໃນ. ມື້ນີ້ກໍຄືເຮົາທາສີລຽບຮ້ອຍພີ່ນ້ອງເອີຍເນາະ. ດຽວນີ້ເຫຼືອແຕ່ໃສ່ປະຕູປ່ອງຢ້ຽມເນາະ. ປາໂທ້ ນີ້ ທາງຂ້າງກໍອາດຈະປະມານນີ້. ຊ່ອງລົມຄູດອຍໃສ່ແຕ່ໂຕນີ້ເນາະ ໂຕນັ້ນບໍ່ມີພີ່ນ້ອງເນາະ ເພາະວ່າບໍ່ໄດ້ຊື້. ບ່ອນນີ້ກະບ່ອນທີ່ວ່າຄູດອຍໄຕ່ແມງໄມ້ເບິ່ງເນາະ. ໄກ່ຕື່ນມາແຕ່ເຊົ້າໆ ມາກິນແມງໄມ້ທີ່ວ່າມັນຕົກຄ້າງຕາມນີ້ ທີ່ວ່າຄູດອຍໄຕ່ມື້ຄືນ. ນີ້ ແມ່ນໝອກແມ່ນໄມ້ແມ່ນຫຍັງ ຄູດອຍກໍມ້ຽນເປັນລະບົບເປັນລະບຽບເປັນທີ່ຮຽບຮ້ອຍເນາະ. ກໍຄືເຮົາໂຈະການສ້າງບ້ານຂອງຄູດອຍເປັນທີ່ຮຽບຮ້ອຍພີ່ນ້ອງ. ນີ້ ໄມ້ຄູດອຍກໍເອົາມາປະມາກອງທາງຫຼັງ ເມື່ອວານຄູດອຍນີ້ມ້ຽນ. ປາໂທ້ ກວ່າຈະແລ້ວບໍ່ແມ່ນຂອງງ່າຍເນາະ. ດຽວເຮົາຈະມາເບິ່ງໃນເຮືອນ. ໂຕນີ້ກະເສົາທາງໜ້າເນາະ ຄູດອຍວ່າຈະເຮັດເສົາໂສ້ ແຕ່ວ່າມັນງົບບໍ່ພໍ ກໍເລີຍເຮັດແບບນີ້ໄວ້ກ່ອນເນາະ ສີທາ. ອັນນີ້ເປັນດອກໄຕ່ແມງໄມ້ຂອງຄູດອຍເນາະ ໄຕ່ແລ້ວ ແລ້ວກໍຄູດອຍມາປະໃນເຮືອນ ປະທາງນອກ ແລ້ວເວລາຢ້ານຝົນຕົກ ແລ້ວກໍຢ້ານມັນຊອກ ພີ່ນ້ອງເອີຍ. ອັນນີ້ເປັນຫ້ອງນອນຂອງຄູດອຍກັບນ້ອງພິງເນາະ. ນີ້ເຮົາປູກະໂຫຼແຕ່ຫ້ອງນີ້ ພີ່ນ້ອງເອີຍເນາະ ເພາະວ່າເຮົາຈະປູໝົດ ກໍຄືໜີ້ມັນຫຼາຍ. ນີ້ ຫ້ອງນີ້ກໍຄືຍັງປະໄວ້ສ່ຳນີ້ເນາະ. ນີ້ ຫ້ອງນີ້ກໍຄືກັນ ມີແຕ່ທາສີໄວ້ ຈະເອົາສາດນ້ຳມັນມາປູ ແລ້ວກໍຢູ່ເລີຍ ພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ທັນໄດ້ເຮັດເນາະ. ກໍຄືດຽວນີ້ນີ້ ເຮືອນນີ້ແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເນາະ ແລ້ວແຕ່ວ່າບໍ່ສົມບູນ ກໍຄືດຽວນີ້ມັນຍັງຂາດແຕ່ ຄືປະຕູກັບປ່ອງຢ້ຽມ ພີ່ນ້ອງເນາະ. ປາໂທ້ ລຸງຍິງໃຫ້. ຫື ຢ້ານຫຍັງລູກ? ຢ້ານຫຍັງລູກ? ຫື ຢ້ານຫຍັງ? ຢ້ານນີ້ ລູກອີງຢ້ານອັນນີ້ ພີ່ນ້ອງເນາະ ມາຫາຄູດອຍແລ້ວກໍຢ້ານ. ດຽວຄູດອຍຈະອະທິບາຍເນາະ ຈະມາອະທິບາຍວ່າເປັນຫຍັງຄູດອຍບໍ່ໃສ່ປະຕູປ່ອງຢ້ຽມ ແລ້ວກໍມາຢູ່ໃນເຮືອນໂຕນີ້ເລີຍເນາະ. ໂອເຄ ພີ່ນ້ອງເນາະ ກໍຄືດຽວນີ້ລະແມ່ນເຮືອນຂອງຄູດອຍນີ້ກໍຄືເກືອບແລ້ວລະ ພີ່ນ້ອງເນາະ ຍັງເຫຼືອແຕ່ເອົາປະຕູປ່ອງຢ້ຽມມາໃສ່ ແລ້ວກະປູສາດ ແລ້ວກະເຂົ້າມາຢູ່ໄດ້ ພີ່ນ້ອງ. ແຕ່ເຮົາກໍຕ້ອງໄດ້ໂຈະ ຍ້ອນຫຍັງ? ກໍຄືດັ່ງຄລິບທີ່ແລ້ວໆ ທີ່ວ່າຄູດອຍເຄີຍລົງຜ່ານມາພີ່ນ້ອງ. ເພາະວ່າຄູດອຍເຮັດເຮືອນນີ້ກໍຄືງົບມັນບໍ່ພໍ ແລ້ວກໍຄູດອຍໄປຕິດໜີ້ຢູ່ຮ້ານວັດສະດຸກໍ່ສ້າງເນາະ. ແລ້ວບັດນີ້ກໍຄືເຄື່ອງຂອງໂຕນີ້ນີ້ ເຮົາຈ່າຍແດ່ ແລ້ວກໍເຮົາກໍຕິດໜີ້ແດ່ຫັ້ນນະ. ດຽວນີ້ຄູດອຍຕິດໜີ້ຢູ່ຮ້ານກໍ່ສ້າງ ກໍຄືເກືອບໆແສນພີ່ນ້ອງ. ແລ້ວບັດນີ້ຫຼັງຈາກເຮົາມາຕິດໜີ້ຕາມນີ້ໝົດແລ້ວພີ່ນ້ອງເນາະ, ບັດນີ້ເຫຼືອຂັ້ນຕອນສຸດທ້າຍກໍຄືໃສ່ປະຕູປ່ອງຢ້ຽມ. ແລ້ວບັດນີ້ກໍຄືຢູ່ຮ້ານທີ່ວ່າຄູດອຍໄປຕິດໜີ້ຫັ້ນ ມັນບໍ່ມີພີ່ນ້ອງ, ມັນບໍ່ມີ ແລ້ວກະບັດນີ້ມັນມີບ່ອນອື່ນ ເພາະວ່າຮ້ານມັນເປັນຄົນລະອັນກັນ ກໍຄືປະຕູປ່ອງຢ້ຽມມັນຕ້ອງເປັນຮ້ານເຟີນີເຈີນະ. ແລ້ວບັດນີ້ຄູດອຍໄປຖາມຕິດໜີ້ມັນບໍ່ໄດ້ພີ່ນ້ອງ, ກໍເລີຍເຮັດໃຫ້ບ້ານຂອງຄູດອຍນີ້ຄາດຽວນີ້ເນາະ. ຖ້າຫາກວ່າຮ້ານບ່ອນທີ່ວ່າຄູດອຍໄປຕິດໜີ້ຫັ້ນມັນມີ ກໍຄືຄູດອຍຈະຕິດໜີ້ຢູ່ຫັ້ນ ແລ້ວກະໃຫ້ເພິ່ນມາໃສ່ໃຫ້ ມັນກໍແລ້ວເນາະ. ແລ້ວບັດນີ້ຮ້ານບ່ອນຫັ້ນ ບ່ອນທີ່ວ່າຄູດອຍໄປຕິດໜີ້ມັນບໍ່ມີ ແລ້ວກະເຮັດໃຫ້ຄູດອຍບໍ່ມີປະຕູປ່ອງຢ້ຽມໃສ່ ບັດນີ້ກໍເລີຍບໍ່ໄດ້ຢູ່ເຮືອນໃໝ່ເນາະ. ກໍຄືທຸກມື້ນີ້ຄູດອຍກັບລູກກັບເມຍນີ້ມານອນຢູ່ເຮືອນຄົວ ເພາະວ່າຖ້າຫາກວ່າຈະມານອນຢູ່ເຮືອນໃຫຍ່ ກໍຄືມັນບໍ່ມີປະຕູປ່ອງຢ້ຽມພີ່ນ້ອງ. ຕອນເວັນນີ້ບໍ່ເປັນຫຍັງ, ຕອນຄ່ຳຕອນຄືນນີ້ກໍຄືຢາກຢ້ານພີ່ນ້ອງ, ບໍ່ຮູ້ວ່າມັນມີຄົນດີຄົນຮ້າຍຫັ້ນນະ ກໍເລີຍບໍ່ກ້ານອນ. ຄວາມຈິງກໍເຂົ້າໄປນອນໄດ້ເນາະ, ແຕ່ວ່າເຮົາບໍ່ກ້ານອນ ຢ້ານຕອນຄ່ຳຕອນຄືນ ມີໂຈນລັກເລັກຂະໂມຍນ້ອຍມາຕອນເຮົາຫຼັບຕອນເຮົານອນຫັ້ນນະ. ແລ້ວກະຢ້ານມັນບໍ່ປອດໄພກັບລູກກັບເມຍແດ່, ຄູດອຍກໍເລີຍຕັດສິນໃຈມານອນຢູ່ເຮືອນຄົວນີ້ ກໍຄືເຝົ້າເຮືອນ ເພາະວ່າຄູດອຍຈະຍັງບໍ່ມາຢູ່ເຮືອນໂຕນີ້ເທື່ອພີ່ນ້ອງ. ແລ້ວບັດນີ້ມີຄົນເຖົ້າຄົນແກ່ເພິ່ນບອກວ່າ ເຮົາເຮັດເຮືອນນີ້ເຮົາຕ້ອງມາຢູ່, ຖ້າເຮົາເຮັດເຮືອນບໍ່ຢູ່ແລ້ວເຮົາປະໄວ້ ແລ້ວກະມັນບໍ່ດີຫັ້ນນະ. ຕາມຄົນເຖົ້າຄົນແກ່ໃນບ້ານເພິ່ນບອກວ່າ ຖ້າເຮົາສ້າງເຮືອນ ເຮົາເຮັດເຮືອນ ເຮົາຕ້ອງມາຢູ່, ເຮົາບໍ່ເຮັດ ເຮົາເຮັດແລ້ວກະເຮົາປະ ແລ້ວກະຖ້າຄົນບໍ່ຢູ່ກໍຈະເປັນຜີມາຢູ່ຫັ້ນນະ, ແລ້ວກະເຮົາມາຢູ່ຕາມຫຼັງມັນຈະບໍ່ດີແບບນີ້ຫັ້ນນະ. ແລ້ວກະບັດນີ້ຄູດອຍກັບນ້ອງພິງກໍເລີຍຕ້ອງໄດ້ຍ້າຍລົງຈາກເຮືອນພີ່ຊາຍເນາະ, ກໍຄືເຮືອນພີ່ຊາຍຄົນເລັກ ເພາະວ່າຄູດອຍນີ້ແມ່ນປຶ້ມສຳມະໂນຄົວ ຫຼືວ່າປຶ້ມທະບຽນບ້ານນີ້ ລາຍຊື່ນີ້ແມ່ນຍັງຢູ່ກັບພີ່ຊາຍຄົນເລັກເນາະ. ຄູດອຍພານ້ອງພິງມາກະມາຢູ່ບ້ານຂອງພີ່ຊາຍຄົນເລັກຫັ້ນ, ແຕ່ວ່າບ້ານພີ່ຊາຍຄົນເລັກນີ້ກໍຍັງເປັນບ້ານໄມ້ ເປັນບ້ານຫຼັງນ້ອຍໆຢູ່. ແລ້ວກະພານ້ອງພິງກັບລຸງອິງມາຢູ່ທີ່ເຮືອນຄົວ, ແຕ່ວ່າເຮືອນຄົວນີ້ກໍຄືແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງ, ເພາະວ່າຄູດອຍເອົາສັງກະສີແຜ່ນລຽບພີ່ນ້ອງ ແລ້ວກະມາເຮັດເອົາເປັນປະຕູ ເປັນປ່ອງຢ້ຽມ ເປັນປະຕູ ເພາະວ່າມັນບໍ່ມີປ່ອງຢ້ຽມ, ເພາະວ່າຄູດອຍຈົ່ງໄວ້ເຮັດຕາໜ່າງ ເຮັດບ່ອນຄວັນໄຟມັນອອກ ກໍເລີຍບໍ່ມີປະຕູ ບໍ່ມີປ່ອງຢ້ຽມພີ່ນ້ອງເອີຍເນາະ. ດຽວນີ້ຍັງເຫຼືອແຕ່ເຮືອນໃຫຍ່ໂຕນີ້ ເພາະວ່າດັ່ງທີ່ວ່າຄູດອຍບອກນຳບັນດາພໍ່ແມ່ພີ່ນ້ອງ ກໍຄືຄລິບຜ່ານໆມາຫັ້ນແຫຼະ ວ່າຄູດອຍເຮັດເຮືອນຫຼັງນີ້ ຫົວທີຄູດອຍວ່າຈະບໍ່ເຮັດເທື່ອ ເພາະວ່າຍັງບໍ່ມີເງິນ, ແຕ່ວ່ານ້ອງພິງວ່າຢາກໄດ້ ແລ້ວກະຄູດອຍກໍມີເງິນເລັກໆນ້ອຍໆ ແລ້ວກະມີຜູ້ໃຫຍ່ໃຈບຸນເພິ່ນຊ່ວຍມາແດ່ ຄູດອຍກໍເລີຍຕັດສິນໃຈເຮັດ ຕັດສິນໃຈເຮັດ ແຕ່ວ່າງົບມັນບໍ່ພໍເນາະ, ແລ້ວກະຄູດອຍກໍໄປຕິດໜີ້ເຄື່ອງຢູ່ຮ້ານ ແລ້ວກະມາເຮັດ. ດຽວນີ້ກໍເຫຼືອຂັ້ນຕອນສຸດທ້າຍ ໃສ່ປະຕູປ່ອງຢ້ຽມ, ແຕ່ວ່າຮ້ານທີ່ວ່າຄູດອຍໄປຕິດໜີ້ມັນບໍ່ມີ, ມີຢູ່ຮ້ານອື່ນ ແຕ່ວ່າເພິ່ນບໍ່ໃຫ້ຕິດໜີ້. ດຽວນີ້ຄູດອຍກໍເລີຍຄາພີ່ນ້ອງເນາະ ຄືດັ່ງຄູດອຍຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະ. ດຽວນີ້ກໍຄືແມ່ນສີແມ່ນຫຍັງກໍຄືທາເປັນທີ່ຮຽບຮ້ອຍພີ່ນ້ອງເອີຍ ເພາະວ່າເປັນປະເພດສີເຫຼັກປູນແມ່ນຫຍັງ ມັນມີຢູ່ວັດສະດຸ ຢູ່ຮ້ານວັດສະດຸກໍ່ສ້າງເນາະ ແລ້ວກະຄູດອຍຕິດໜີ້ຢູ່ຫັ້ນ ແລ້ວກະມາເຮັດຈົນເກືອບແລ້ວເນາະ. ກະໂຕນີ້ຄູດອຍກັບລູກກັບເມຍກະຈະຕ້ອງໄດ້ຢູ່ເຮືອນຄົວນີ້ສັກໄລຍະໜຶ່ງກ່ອນພີ່ນ້ອງ ຈົນກວ່າຄູດອຍຈະຫາເງິນເນາະ ຈົນກວ່າຄູດອຍຈະຫາເງິນໄດ້ ແລ້ວກະໄປຊື້ປະຕູປ່ອງຢ້ຽມ ຫຼືວ່າໃຫ້ເພິ່ນມາໃສ່ປະຕູປ່ອງຢ້ຽມໃຫ້. ຫຼັງຈາກນັ້ນຄູດອຍຈຶ່ງຈະໄດ້ຂຶ້ນມານອນຢູ່ທີ່ບ້ານຫຼັງໃຫຍ່ໂຕນີ້ພີ່ນ້ອງເອີຍເນາະ. ກະດຽວນີ້ກະຄືບັນຫາກະຢາກເປັນນ້ຳປະປາ ເພາະວ່າຄືຄູດອຍໄດ້ວ່າຫັ້ນແຫຼະ ໄຟຟ້ານີ້ຄູດອຍກະດຶງມາປະໄວ້ຕັ້ງແຕ່ໂດນພຸ້ນແຫຼະ ກ່ອນທີ່ວ່າຄູດອຍຈະສ້າງບ້ານພຸ້ນແຫຼະເນາະ ເພາະວ່າຄູດອຍຈະສ້າງບ້ານມັນຕ້ອງມີໄຟຫັ້ນນະ ຄູດອຍກໍເລີຍດຶງໄຟມາກ່ອນເນາະ. ກະຖ້າໄຟຟ້ານີ້ ຖ້າໃຫ້ຄົນອື່ນ ຖ້າໃຫ້ຊ່າງໄຟຟ້າເພິ່ນມາດຶງໃຫ້ນີ້ກະໜ້າຈະແພງເຕີບພີ່ນ້ອງ ແຕ່ວ່າໂຕນີ້ເປັນໝູ່ຂອງຄູດອຍເນາະ ໝູ່ຂອງຄູດອຍມາດຶງໃຫ້ ຄູດອຍຂໍໃຫ້ເພິ່ນມາດຶງໃຫ້ ເພິ່ນດຶງໃຫ້ນີ້ກະຄື 3 ມື້ເນາະ ເພາະວ່າຕອນທີ່ວ່າຄູດອຍຍັງບໍ່ເຮັດເຮືອນ ກະຄືເພິ່ນດຶງຢູ່ພຸ້ນມາປະຢູ່ນີ້ນີ້ແຫຼະ ປະຢູ່ບ່ອນຄູດອຍຈະເຮັດເຮືອນນີ້ແຫຼະ ມື້ໜຶ່ງເນາະ ທາງຝັ່ງເສົາດຶງສາຍໃຫຍ່ ແລ້ວກະໃສ່ກະດານໂຕທີ່ວ່າຄືຊົ່ວຄາວກ່ອນຫັ້ນນະ ແຕ່ວ່າຫຼັງຄູດອຍປຸກເຮືອນໂຕນີ້ແລ້ວ ແລ້ວກະເພິ່ນກໍມາດຶງໃຫ້ເນາະ ເພິ່ນມາດຶງໃຫ້ອີກ 2 ມື້ຈຶ່ງສຳເລັດຫັ້ນນະ ແລ້ວກະດຽວນີ້ກໍຄືຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ເມື່ອກີ້ຄູດອຍລືມຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກໍຄືຢູ່ໃນບ້ານເນາະ ມັນເປັນແນວໃດ ດຽວຄູດອຍຈະໄປຣີວິວອີກເທື່ອໜຶ່ງເນາະ. ກະດຽວນີ້ການສ້າງບ້ານຂອງຄູດອຍຄືຕ້ອງໄດ້ໂຈະກ່ອນພີ່ນ້ອງເນາະ ຈົນກວ່າຄູດອຍຈະຫາເງິນໄດ້ຈຶ່ງມາໃສ່ປະຕູປ່ອງຢ້ຽມເນາະ ເພາະວ່າຄູດອຍຈະໄປຕິດໜີ້ກໍຄືເພິ່ນບໍ່ໃຫ້ຕິດໜີ້ ເພາະວ່າມັນບໍ່ໄດ້ເປັນຮ້ານເກົ່າ ທີ່ວ່າເປັນຮ້ານວັດສະດຸກໍ່ສ້າງ ທີ່ວ່າຄູດອຍໄປຕິດໜີ້ເນາະ. ດຽວຄູດອຍຈະໄປຣີວິວກໍຄືແຕ່ລະຫ້ອງເນາະພີ່ນ້ອງ ທີ່ວ່າຄູດອຍໃສ່ໄຟຟ້າເນາະ ນີ້ເນາະ ກໍຄືຕາມນີ້ຄູດອຍຍັງປະບ່ອນທີ່ວ່າຈະຕໍ່ທໍ່ນ້ຳເນາະ ແຕ່ວ່າມັນຍັງບໍ່ມີ ກໍເລີຍຍັງບໍ່ໄດ້ເຮັດເທື່ອ. ກະສີມືການຕໍ່ໄຟຂອງໝູ່ຄູດອຍນີ້ກະຄ່ອນຂ້າງໂອເຄພີ່ນ້ອງເນາະ ແຕ່ວ່າມັນກະບໍ່ທໍ່ຊ່າງຕັ້ງໄຟ ຊ່າງທີ່ວ່າຕໍ່ໄຟແທ້ໆ ພີ່ນ້ອງເອີຍເນາະ. ນີ້ ໂຕນີ້ກໍ ໂອ້ໂທ້ ຄວາມແພງພີ່ນ້ອງເນາະ ໂຕນີ້ ນີ້ ຄືໂຕນີ້ໄຟກໍຍັງບໍ່ເອົາມາໃສ່ພີ່ນ້ອງເນາະ. ນີ້ ອັນນີ້ໄຟຢູ່ນອກ ນີ້ ໂຕນີ້ມີສາມຊອກເນາະ. ໂຕນີ້ກໍອາດຈະມີຊ່ອງລົມແດ່ພີ່ນ້ອງເນາະ ນີ້ ສ່ວນໃນຫ້ອງເນາະ ໃນຫ້ອງຂອງຄູດອຍພີ່ນ້ອງເອີຍເນາະ ນີ້ ກະຮູປັກສຽບກໍຈະມີແຕ່ອັນດຽວເນາະ. ນີ້ໄຟຟ້າກໍຈະຢູ່ເທິງພີ່ນ້ອງເນາະ ນີ້ ນີ້ ພ້ອມກັບຊ່ອງລົມພີ່ນ້ອງເອີຍເນາະ ນີ້. ກະບໍ່ຮູ້ວ່າຈະຫາເງິນທາງໃດມາພີ່ນ້ອງເອີຍ ມາໃສ່ປະຕູປ່ອງຢ້ຽມໃຫ້ມັນແລ້ວ. ກະຄືແຕ່ລະຫ້ອງນີ້ຕິດໃສ່ຫ້ອງໃຜຫ້ອງມັນໝົດເນາະພີ່ນ້ອງ. ນີ້ ເພິ່ນເຮັດກະຄ່ອນຂ້າງລະອຽດເຕີບພີ່ນ້ອງເອີຍ. ນີ້ເນາະ ໂຕນີ້ກະ ບໍ່ມີເທື່ອ ສອງລົມ. ນີ້ກໍຄືແຕ່ລະຫ້ອງກໍຈະມີ ປະໂທ ຢ້ານຫຍັງລູກ? ກະຕົວນີ້ກໍຈະເປັນສີທີ່ວ່າຄູດອຍທາເນາະ ຍັງເຫຼືອໜ້ອຍໜຶ່ງ. ເພິ່ນຕໍ່ໃຫ້ກໍຄືລະອຽດສຸດເນາະ. ອັນນີ້ເປັນໄຟຫ້ອງນ້ຳ ແລ້ວກະເພິ່ນກໍເຮັດຕົວນີ້ໄວ້ປະໃຫ້ຄູດອຍພີ່ນ້ອງເນາະ. ຕົວນີ້ກໍເພື່ອທີ່ວ່າຄູດອຍມີຕູ້ຊັກຟອກຊັກຜ້າ ແລ້ວກໍຈະໄດ້ສຽບຢູ່ນີ້. ແລ້ວກະຕົວນີ້ເປັນ ຖ້າຫາກວ່າມີນ້ຳອຸ່ນນ້ຳຮ້ອນ ຖ້າຫາກຄູດອຍຢາກຕໍ່ນ້ຳອຸ່ນນ້ຳຮ້ອນ ກໍມາຕໍ່ຢູ່ບ່ອນນີ້ເນາະ. ເພິ່ນເຮັດປະໃຫ້ຄູດອຍພີ່ນ້ອງເອີຍເນາະ. ແຕ່ວ່າບໍ່ຮູ້ວ່າມື້ໃດ ເດືອນໃດມັນຈຶ່ງຈະເກີດ. ໄປ ນີ້ ຕົວນີ້ຈະເປັນຫ້ອງທີ່ວ່າຄູດອຍປະເຄື່ອງປະຂອງພີ່ນ້ອງເອີຍເນາະ. ນີ້ ບ່ອນນີ້ກະຈະເປັນໄຟຕົວເທິງນີ້ເນາະ ແຕ່ວ່າຍັງບໍ່ໃສ່ພີ່ນ້ອງເອີຍ ເພາະວ່າມັນຍັງບໍ່ມີງົບທີ່ວ່າຈະໃສ່ເນາະ. ຄູດອຍຍັງໃສ່ແຕ່ບ່ອນທີ່ວ່າມັນຈຳເປັນ ສະເພາະໄຟເນາະ ກໍຄືໃສ່ແຕ່ຢູ່ຫ້ອງນອນກັບຢູ່ຫ້ອງນອກພີ່ນ້ອງເອີຍ. ນີ້ຢູ່ຫ້ອງນອກ ປາໂທ້ ນີ້ ທາງນີ້ກໍຈະເປັນພູເປັນດອຍພີ່ນ້ອງເອີຍ. ທາງນີ້ກໍຈະເປັນແມ່ນ້ຳ ນີ້ ຊ່ວງນີ້ນີ້ຝົນຕົກຫຼາຍ ແມ່ນ້ຳກໍ ໂອ້ໂທ້ ບໍ່ໃຫ້ວ່າເລີຍພີ່ນ້ອງເອີຍ. ນີ້ນ້ຳຂອງຄວາມໃຫຍ່ນະ. ກະໂອເຄພີ່ນ້ອງເນາະ ໂຕນີ້ກໍຄືຄູດອຍອັບເດດການສ້າງບ້ານຂອງຄູດອຍເນາະພີ່ນ້ອງ. ກໍຄືປັດຈຸບັນນີ້ຄູດອຍກັບລູກກັບເມຍກໍມານອນຢູ່ເຮືອນຄົວ ຈົນກວ່າຄູດອຍຈະຫາເງິນໄດ້ ແລ້ວກະໃສ່ປະຕູໃສ່ປ່ອງຢ້ຽມ ແລ້ວກະຈຶ່ງຈະມານອນຢູ່ເຮືອນຫຼັງນີ້ໄດ້ເນາະ. ປັດຈຸບັນກໍຄືເຮົານອນຢູ່ທີ່ເຮືອນຄົວໄປກ່ອນ ລຳບາກໜ້ອຍກະຕ້ອງໄດ້ອົດທົນພີ່ນ້ອງເອີຍເນາະ ເພາະວ່າຕາມຜູ້ເຖົ້າຜູ້ແກ່ເພິ່ນວ່າ ບອກວ່າຖ້າເຮົາເຮັດກໍຄືຕ້ອງໄດ້ມານອນຢູ່ນີ້ຫັ້ນນະ ຖ້າເຮົາບໍ່ມານອນກໍຄືມັນບໍ່ດີເນາະ. ໂອເຄ ສຳລັບຄລິບນີ້ກໍຈະປະມານນີ້ເນາະພີ່ນ້ອງເນາະ ແລ້ວກໍຄ່ອຍພົບກັນໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດຢູ່ໃສກໍຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ແລ້ວກະສຸດທ້າຍທ້າຍສຸດ ຄູດອຍກະຂໍອວຍໄຊໃຫ້ພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ. ນອນຫຼັບກະຂໍໄດ້ເງິນໝື່ນ ນອນຕື່ນກະຂໍໄດ້ເງິນແສນ ແບນມືກະຂໍໄດ້ເງິນລ້ານເນາະ. ສາທຸ. ໂອເຄ ອຸ້ງອິງລູກ ອຸ້ງອິງລູກ ອຸ້ງອິງ ອຸ້ງອິງ ມາຫາພໍ່ມາລູກມາ. ອຸ້ງອິງລູກ ມາສະບາຍດີມາລູກ. ໄມ້ໂຕນີ້ເນາະພີ່ນ້ອງ ມັນບໍ່ມີບ່ອນມ້ຽນ ຄູດອຍກໍເລີຍມ້ຽນໄວ້ທາງຫຼັງນີ້ເພື່ອກັນຝົນ. ປາໂທ້ ໄດ້ແມງໄມ້ ໄດ້ແມງໄມ້ ລູກພໍ່ໄດ້ແມງໄມ້ ລູກພໍ່ໄດ້ແມງໄມ້. ມາສະບາຍດີກ່ອນມາ ສະບາຍດີ ມາ ມາ ພໍ່ຈັບມາ. ອັນນັ້ນເດ້ ອັນນັ້ນເດ້ ພໍ່ຈັບເດ້ ອັນນັ້ນເດ້ ມາ ຂອງລູກ. ມາສະບາຍດີກ່ອນມາ ມາ ມາ ເຮົາຈະປິດກ້ອງແລ້ວ ສະບາຍດີມາ ມາ ສະບາຍດີ. ໃຈເດ້ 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 ໃຈ ບາຍບາຍ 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 ບາຍ ຈຸບສົ່ງ ຈຸບສົ່ງ ຈຸບສົ່ງ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ຄູດອຍກັບລຸງອິງຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ ສະບາຍດີ ສະບາຍດີກ່ອນ. ເບິ່ງພີ້ລູກ ເບິ່ງພີ້ ບາຍບາຍ ບາຍບາຍ ບາຍ.